ກະຊວງສາທາລະນະສຸກ ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານສາທາລະນະສຸກທົ່ວປະເທດປະຈຳປີ 2024 ແລະ ວາງທິດທາງແຜນການປີ 2025 ພາຍໃຕ້ຄຳຂວັນ ຕັ້ງໜ້າພັດທະນາວຽກງານສາທາລະນະສຸກໃຫ້ມີຄຸນນະພາບ, ທົ່ວເຖິງ, ທັນສະໄໝ, ເທື່ອລະກ້າວ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 3 ເມສາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງສາດສະດາຈານປະລິນຍາເອກ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ມີຮອງລັດຖະມົນຕີ, ຜູ້ອຳນວຍການໂຮງໝໍແຂວງທົ່ວປະເທດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນໄດ້ປຶກສາຫາລືການຈັດຕັ້ງປະຕິບັດຄູ່ມືຄຸ້ມຄອງເງິນຊ່ວຍເຫຼືອທາງການເພື່ອພັດທະນາ ODA ຂອງຂະແໜງສາທາລະນະສຸກ, ຮ່າງບົດແນະນຳການຈັດຕັ້ງປະຕິບັດດຳລັດ 349/ລບ, ການລາຍງານການນຳໃຊ້ຂໍ້ມູນດ້ານພູມສາດໃນການວາງແຜນປັບປຸງຕາໜ່າງສາທາລະນະສຸກສຳລັບ 18 ແຂວງທົ່ວປະເທດ ແລະ ທິດທາງແຜນພັດທະນາສາທາລະນະສຸກ 5 ປີ, ຄັ້ງທີ 10 2026 ຫາ 2030, ພ້ອມທັງຈະໄດ້ປຶກສາຫາລືທິດທາງແຜນການໃນການຄຸ້ມຄອງບໍລິຫານການພັດທະນາວຽກງານສາທາລະນະສຸກໃນຕໍ່ໜ້າ ເພື່ອໃຫ້ຜົນງານຜົນສຳເລັດດີຍິ່ງຂຶ້ນ. ພ້ອມດຽວກັນ, ບັນດາເນື້ອໃນສຳຄັນທີ່ໄດ້ປຶກສາກັນ ຍັງໄດ້ລາຍງານ ແລະ ປຶກສາຫາລືກອງປະຊຸມສາທາລະນະສຸກທົ່ວປະເທດທີ່ໄດ້ຈັດໃນມື້ຕໍ່ໄປ, ໂດຍສະເພາະກັບບັນດາທ່ານຮອງເຈົ້າແຂວງ, ຜູ້ຕາງໜ້າຈາກກະຊວງອື່ນທີ່ກ່ຽວຂ້ອງ ແລະ ຜູ້ຕາງໜ້າຈາກບັນດາຄູ່ຮ່ວມພັດທະນາ ເພື່ອໃຫ້ເພິ່ນເຂົ້າໃຈ ແລະ ສະໜັບສະໜູນວຽກງານຂອງຂະແໜງການສາທາລະນະສຸກ. ຈາກນັ້ນ, ກອງປະຊຸມໄດ້ຍົກໃຫ້ເຫັນຜົນສຳເລັດໃນປີ 2024 ຂະແໜງສາທາລະນະສຸກທີ່ສາມາດບັນລຸເຈັດຕົວຊີ້ບອກໃນຄາດໝາຍ 11 ຕົວຊີ້ບອກ ກໍຄື ໜຶ່ງ ອັດຕາການຕາຍຂອງເດັກລຸ່ມ 1 ປີ ແມ່ນ 9.7 ຕໍ່ 1000 ເດັກເກີດມີຊີວິດ. ສອງ ອັດຕາການຕາຍຂອງເດັກລຸ່ມ 5 ປີ ແມ່ນ 10.46 ທັບ 1000 ເດັກເກີດມີຊີວິດ. ສາມ ອັດຕາສ່ວນການຕາຍຂອງແມ່ແມ່ນ 42.82 ທັບ 100000 ເດັກເກີດມີຊີວິດ. ສີ່ ອັດຕາການຊົມໃຊ້ນ້ຳສະອາດປະຕິບັດໄດ້ 94.41 ສ່ວນຮ້ອຍ. ຫ້າ ອັດຕາການຊົມໃຊ້ວິດຖ່າຍຄອບຄົວໄດ້ 97.78 ສ່ວນຮ້ອຍ. ຫົກ ອັດຕາການປົກຄຸມດ້ານປະກັນສຸຂະພາບແມ່ນ 94.5 ສ່ວນຮ້ອຍຂອງປະຊາກອນທັງໝົດ. ເຈັດ ອັດຕາການປະກາດຮັບຮອງເປັນບ້ານສາທາລະນະສຸກແບບຢ່າງແມ່ນ 94.5 ສ່ວນຮ້ອຍຂອງຈຳນວນບ້ານທັງໝົດ. ໃນນີ້ຍັງສີ່ຕົວຊີ້ບອກທີ່ຍັງບໍ່ສາມາດບັນລຸຄາດໝາຍປີ 2024 ໄດ້ຄື ໜຶ່ງ ອັດຕາເດັກນ້ອຍລຸ່ມ 5 ປີທີ່ມີນ້ຳໜັກຕ່ຳກວ່າມາດຕະຖານ, ອີງຕາມຜົນການສຳຫຼວດດັດຊະນີໄໝສັງຄົມລາວປີ 2023 ເຫັນວ່າໂດຍລວມທົ່ວປະເທດແມ່ນ 24.3 ສ່ວນຮ້ອຍ, ເມື່ອທຽບໃສ່ຄາດໝາຍປີ 2024 ແມ່ນໃຫ້ຍັງເຫຼືອ 16 ສ່ວນຮ້ອຍຂອງປະຊາກອນເປົ້າໝາຍ. ສອງ ອັດຕາເດັກລຸ່ມ 5 ປີມີລວງສູງຕ່ຳກວ່າມາດຕະຖານ, ໂດຍລວມທົ່ວປະເທດ ອັດຕາເດັກນ້ອຍລຸ່ມ 5 ປີມີລວງສູງຕ່ຳກວ່າມາດຕະຖານແມ່ນ 32.8 ສ່ວນຮ້ອຍ, ເມື່ອທຽບໃສ່ຄາດໝາຍປີ 2024 ແມ່ນ 28 ສ່ວນຮ້ອຍຂອງປະຊາກອນເປົ້າໝາຍ. ສາມ ອັດຕາການເກີດລູກມີແພດຊ່ວຍ ສາມາດປະຕິບັດໄດ້ 82.31 ສ່ວນຮ້ອຍ. ສີ່ ອັດຕາການໃຫ້ວັກຊີນກັນພະຍາດໃນເດັກລຸ່ມ 1 ປີ ສາມາດປະຕິບັດໄດ້ພຽງ 89.42 ສ່ວນຮ້ອຍ. ສຳລັບທິດທາງແຜນການພັດທະນາສາທາລະນະສຸກປະຈຳປີ 2025 ຄາດໝາຍສູ້ຊົນຕົ້ນຕໍ ໃຫ້ອັດຕາເດັກນ້ອຍລຸ່ມ 5 ປີທີ່ມີນ້ຳໜັກຕ່ຳກວ່າມາດຕະຖານຍັງເຫຼືອ 15 ສ່ວນຮ້ອຍຂອງປະຊາກອນກຸ່ມເປົ້າໝາຍ, ສ່ວນອັດຕາເດັກນ້ອຍລຸ່ມ 5 ປີທີ່ມີລວງສູງຕ່ຳກວ່າມາດຕະຖານ ໃຫ້ຍັງເຫຼືອ 27 ສ່ວນຮ້ອຍຂອງປະຊາກອນກຸ່ມເປົ້າໝາຍ, ອັດຕາການຕາຍຂອງເດັກນ້ອຍລຸ່ມ 1 ປີ ໃຫ້ຍັງເຫຼືອ 20 ຕໍ່ 1000 ເດັກເກີດທີ່ມີຊີວິດ, ອັດຕາການຕາຍຂອງເດັກນ້ອຍລຸ່ມ 5 ປີ ໃຫ້ຍັງເຫຼືອ 30 ຕໍ່ 1000 ເດັກເກີດມີຊີວິດ. ອັດຕາສ່ວນການຕາຍຂອງແມ່ໃຫ້ຍັງເຫຼືອ 110 ຕໍ່ 100000 ເດັກເກີດມີຊີວິດ, ອັດຕາເກີດລູກມີແພດຊ່ວຍໃຫ້ໄດ້ 85 ສ່ວນຮ້ອຍຂອງປະຊາກອນເປົ້າໝາຍ, ອັດຕາການໃຫ້ວັກຊີນກັນພະຍາດໃນເດັກລຸ່ມ 1 ປີ ໃຫ້ໄດ້ 95 ສ່ວນຮ້ອຍຂອງປະຊາກອນກຸ່ມເປົ້າໝາຍ, ອັດຕາການຊົມໃຊ້ນ້ຳສະອາດໃຫ້ໄດ້ 95 ສ່ວນຮ້ອຍຂອງປະຊາກອນກຸ່ມເປົ້າໝາຍທັງໝົດ, ອັດຕາການຊົມໃຊ້ວິດຖ່າຍຄອບຄົວໃຫ້ໄດ້ 85 ສ່ວນຮ້ອຍຂອງຄອບຄົວທັງໝົດ, ອັດຕາການປົກຄຸມປະກັນສຸຂະພາບທົ່ວປວງຊົນໃຫ້ໄດ້ 94.5 ສ່ວນຮ້ອຍຂອງປະຊາກອນທັງໝົດ, ອັດຕາການປະກາດ ແລະ ຮັບຮອງບ້ານສາທາລະນະສຸກແບບຢ່າງໃຫ້ໄດ້ 85 ສ່ວນຮ້ອຍຂອງຈຳນວນບ້ານທັງໝົດ.